ສະບາຍດີພີ່ນ້ອງປ້ອງປາຍ ໃນຕອນທ່ຽງ ຕອນຕາເວັນຢູ່ເທິງຫົວ. ຂອງວັນທີ 22 ຕຸລາ 2020 ທີ່ຜ່ານມາ ເກີດເຫດໂຈນດຶງກະເປົາຢູ່ແຖວຖະໜົນກຳແພງເມືອງ ບ້ານຫ້ວຍປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ແລະໂຈນດັ່ງກ່າວໄດ້ຂັບລົດສະແມັດຫຼົບໜີໄປ ແຕ່ເຈົ້າຂອງກະເປົາຄົນດັ່ງກ່າວບໍ່ຍອມ ໄດ້ກະໂດດຂຶ້ນລົດໄລ່ຕາມ ຈຶ່ງໄດ້ເກີດສາກການໄລ່ລ່າຢ່າງສຸດມັນ ປານວ່າຕຳຫຼວດໄລ່ຈັບໂຈນຄືກັນກັບລະຄອນຕອນຫົວຄ່ຳຂອງຊ່ອງຫຼາຍສີ. ລະຫວ່າງເຈົ້າຂອງກະເປົາກັບໂຈນ ພໍແຕ່ມາຮອດສາມແຍກເທົ່ານັ້ນແຫຼະ ເຈົ້າຂອງຊັບດັ່ງກ່າວໄດ້ຕັດສິນໃຈບິດຄັນເລັ່ງຢ່າງເຕັມໜຽວ ຕຳໃສ່ດາກລົດຂອງໂຈນ ເຮັດໃຫ້ໂຈນຄົນດັ່ງກ່າວດາກທັງລົງກັບພື້ນ. ເອົ້າ ມີແຕ່ດາກກັບດາກບາດນີ້. ແຕ່ມັນຍັງສາມາດລຸກຂຶ້ນມາແລ່ນໄປເອົາລົດເພື່ອຈະຫຼົບໜີຕໍ່ ແຕ່ໂຊກດີມີພົນລະເມືອງດີແຖວນັ້ນມາຊ່ວຍຈັບໄວ້ໄດ້. ຫຼັງຈາກເຫດການນີ້ຈົບລົງ ກໍໄດ້ຮູ້ພາຍຫຼັງວ່າເຈົ້າຂອງກະເປົາຄົນດັ່ງກ່າວນັ້ນແມ່ນຜູ້ຍິງຊື່ວ່ານາງລີນາ ເປັນນັກສຶກສາຢູ່ສະພາວິຊາ ມາຈາກແຂວງຫົວພັນ ໂດຍລາວໄດ້ເລົ່າກ່ຽວກັບເຫດການນີ້ວ່າ ລາວບໍ່ມີທາງເລືອກ ຈຶ່ງໄດ້ຕັດສິນໃຈໄລ່ໂຈນ ເຖິງວ່າມັນຈະສ່ຽງ ແຕ່ກໍເພາະເງິນໃນກະເປົານັ້ນເປັນກ້ອນສຸດທ້າຍທີ່ແມ່ຝາກມາໃຫ້ຈ່າຍຄ່າຫ້ອງ ແລະ ຄ່າເທີມຮຽນ. ຈາກເຫດການນີ້ກໍເຮັດໃຫ້ລາວເຈັບພໍສົມຄວນ ຄາງແຕກ ຫຍິບແປດເຂັມ ແລະ ເຂົ້າຖະຫຼອກ. ຂໍຊົມເຊີຍໃນຄວາມສະຕຣອງຂອງເຈົ້າຫຼາຍໆເດີສາວ. ແລະ ຫຼັງຈາກເລື່ອງລາວນີ້ຖືກເຜີຍແຜ່ອອກສູ່ໂຊຊຽວ ກໍມີຄົນດີຂອງສັງຄົມອາສາຈ່າຍຄ່າແປງລົດ ແລະ ຄ່າປິ່ນປົວໃຫ້ກັບລາວ ແລະ ເງິນທີ່ໄດ້ຮັບຈາກການຊ່ວຍເຫຼືອຄັ້ງນີ້ ສ່ວນໜຶ່ງສາວລີນາເອງຈະບໍລິຈາກຊ່ວຍຜູ້ປະສົບໄພນ້ຳຖ້ວມທາງພາກກາງ ແລະ ພາກໃຕ້ຂອງລາວເຮົາ. ນັ່ງຢູ່ຫາພະແສງ ໄປສັ່ງຕົບມືໄດ້ໄໝສູ. ຂ່າວນີ້ເຖິງຈະມາຊ້າ ແຕ່ປະນາມກໍມານະ. ຈົບຂ່າວ ຂໍຕົວໄປຫາຢາດົມມາດົມກ່ອນ.